ສະບາຍດີທຸກຄົນເນາະ, ມື້ນີ້ຂ້ອຍຈະມາແນະນຳໃຫ້ທຸກຄົນເນາະ ວິທີການທີ່ເຮົາຈະພາສ້າງເນາະ ລະບົບໃບບິນຢູ່ທີ່ Microsoft Excel ດ້ວຍໂຄດ VBA ນຳກັນເລີຍ. ເພາະວ່າຄລິບບາງຢ່າງນີ້ເນາະ ອາຈານໄດ້ອະທິບາຍເນາະ ວິທີການໃຊ້ງານລະບົບໃບບິນໄປແລ້ວເນາະ, ອາຈານໄດ້ທຳການປະລິງດາວໂຫຼດເນາະ ຢູ່ທີ່ YouTube ຂອງອາຈານນີ້ເນາະ ຫຼືວ່າລະບົບໂຕນີ້ນີ້ເນາະ, ທຸກຄົນສາມາດໄປດາວໂຫຼດ ແລະກະໄປໃຊ້ງານໄດ້ເນາະ. ແຕ່ວ່າມື້ນີ້ເນາະ ອາຈານຈະພາສອນໃຫ້ທຸກຄົນເນາະ ພາສອນຂຽນເນາະ ວ່າເຮົາຈະເອົາໂຄດຢູ່ໃສມາປະຍຸກໃຊ້, ເຮົາຈະຂຽນແບບໃດໃຫ້ສາມາດກົດປຸ່ມ ບໍ່ວ່າຈະເປັນປຸ່ມສ້າງເລກທີບໍ ຫຼືວ່າປຸ່ມປິ່ນອອກເນາະ ແລະກະປຸ່ມບັນທຶກເປັນໄຟລ໌ PDF ເນາະ, ເຮົາຈະເຮັດຢູ່ທີ່ Microsoft Excel ນຳກັນເນາະ. ກ່ອນເຮົາຈະໄປຮຽນເຮັດເນາະ ໃຫ້ທຸກຄົນຢ່າລືມກົດຕິດຕາມເນາະ YouTube ຂອງອາຈານນີ້. ເພາະສະນັ້ນແລ້ວ ເປັນກຳລັງໃຈໃຫ້ອາຈານນຳເດີເນາະ. ຫຼັງຈາກນັ້ນ ໃຫ້ທຸກຄົນເປີດ Microsoft Excel ຂຶ້ນມາເລີຍເນາະ, ເປີດ Microsoft Excel ຂຶ້ນມານີ້ເນາະ. ເຮົາຈະສ້າງປຸ່ມກົດແບບນີ້ນະ ເຫັນບໍ່? ນີ້ປຸ່ມກົດຕົວນີ້ນີ້ເນາະ, ເຮົາຈະສ້າງປຸ່ມແບບນີ້ຂຶ້ນມາເນາະ, ໂດຍເຮົາຕ້ອງເປີດອັນນີ້ເນາະ ລະບົບ Developer ນີ້ ທີ່ເຮົາຈະຂຽນໂຄດ VBA ລົງໃສ່ເນາະ, ໂດຍເຮົາໄປທີ່ Visual Basic ນີ້ເນາະ, ແລ້ວເຮົາຈະເປີດປຸ່ມຢູ່ນີ້ບ່ອນໃດ? ໃຫ້ເຮົາໄປທີ່ Help ກ່ອນເນາະ. ຫຼັງຈາກນັ້ນໃຫ້ເນາະ ຄລິກເມົາສ໌ເບື້ອງຂວາເນາະ, ແລ້ວຄລິກເມົາສ໌ຂ້າງຂວາ ເລືອກຕົວເຄິ່ງກາງເນາະ ຕົວນີ້ນີ້ Customize the Ribbon ນີ້ ຄລິກເຂົ້າໄປ. ຫຼັງຈາກເຮົາຄລິກເຂົ້າໄປແລ້ວ ຈະເດ້ງຕົວນີ້ຂຶ້ນມາ ໃຫ້ເຮົາໝາຍຕິກຄຳສັ່ງ Develop ນີ້ເນາະ, ໝາຍຕິກໄວ້. ຫຼັງຈາກເຮົາໝາຍຕິກສຳເລັດ ກົດໂອເຄເນາະ. ໃນເມື່ອໂອເຄແລ້ວ ປຸ່ມ Develop ນີ້ຈະຂຶ້ນມາເນາະ, ແລ້ວເຮົາຈະເອົາລະບົບຕົວນີ້ຂຶ້ນມາກ່ອນເນາະ, ວິທີການສ້າງປຸ່ມເນາະ, ເຮົາຈະເອົາບ່ອນໃດ? ໃຫ້ເຮົາເອົາໄປທີ່ນີ້ເນາະ, ໄປທີ່ Insert ແລ້ວເຮົາຈະເຫັນປຸ່ມທຳອິດເນາະ, ເປັນປຸ່ມ Button Form Control ເນາະ, ຫຼືວ່າປຸ່ມທຳອິດນີ້ ຕົວນີ້ນີ້ເນາະ, ແລ້ວຄລິກເມົາສ໌ເຂົ້າໄປ. ໃນເມື່ອຄລິກເມົາສ໌ເຂົ້າໄປແລ້ວ ໃຫ້ຄລິກເມົາສ໌ຄ້າງໄວ້ເນາະ ແລ້ວກໍລາກອອກມາເນາະ. ເຮົາຕ້ອງການປຸ່ມນ້ອຍ ປຸ່ມໃຫຍ່ສ່ຳໃດ ແລ້ວແຕ່ທຸກຄົນມັກເນາະ. ສົມມຸດວ່າອາຈານຕ້ອງການປະມານນີ້ ປຸບເນາະ. ຫຼັງຈາກໄດ້ປະມານນີ້ແລ້ວ ໃຫ້ກົດໂອເຄເນາະ, ກົດໂອເຄ ເຮົາຈະໄດ້ເປັນປຸ່ມບັດຕອນທີສາມເນາະ. ນີ້ອາຈານເຮັດໄປແລ້ວປະມານນີ້ເນາະ. ແລ້ວສົມມຸດວ່າຫຼາຍຄົນຍັງຖາມເນາະ ອາຈານເຮັດລະບົບຕົວນີ້ນີ້ເປັນຂະໜາດເຈ້ຍເທົ່າໃດເນາະ, ອາຈານເຮັດເປັນຂະໜາດເຈ້ຍ A5 ເດີ, ເພາະວ່າເຈ້ຍທົ່ວໄປທີ່ທຸກຄົນເຮັດປິ່ນລະບົບໃບບິນນີ້ ສ່ວນຫຼາຍເປັນ A5 ເນາະ, ຕົວນີ້ນີ້ເນາະ. ອາຈານເຮັດເປັນລະບົບ A5 ເນາະ, ຈັກໜ່ອຍອາຈານຈະປະລິງດາວໂຫຼດລະບົບໃບບິນຕົວນີ້ເນາະ, ທຸກຄົນສາມາດໄປດາວໂຫຼດ ແລະກະໄປຮຽນຕາມຄລິບຂອງອາຈານໄດ້ເນາະ, ອາຈານຈະປະຢູ່ທີ່ລິງ YouTube ຂອງອາຈານເນາະ. ແລ້ວຕົວນີ້ນີ້ ເອົາ ມາເບິ່ງຕົວນີ້ບັດນີ້ເນາະ. ແລ້ວຕົວນີ້ນີ້ໃຫ້ເຮົາປ່ຽນຊື່ກ່ອນເນາະ, ປ່ຽນຊື່ຈາກປຸ່ມບັດຕອນທີສາມນີ້ ປ່ຽນຊື່. ວິທີການປ່ຽນຊື່ ໃຫ້ເຮົາຄລິກເມົາສ໌ເນາະ, ຄລິກເມົາສ໌ເຂົ້າໄປເລີຍເນາະ, ຄລິກເມົາສ໌ເຂົ້າໄປ ເຮົາຈະເຫັນຕົວກະພິບແບບນີ້ເນາະ ແລະກະກົດລຶບເນາະ, ກົດລຶບ. ແລ້ວປຸ່ມຕົວນີ້ນີ້ ອາຈານຈະກຳນົດເປັນປຸ່ມເລກທີເນາະ. ສົມມຸດວ່າເຮົາກົດຕົວນີ້ເນາະ ຫຼືວ່າກົດປຸ່ມຕົວນີ້ນີ້ ແລ້ວເລກທີນີ້ມັນຈະຂຶ້ນເປັນແບບໂອໂຕ້ເລີຍເນາະ. ເຮົາຈະສ້າງຈັ່ງໃດ? ອາຈານຈະຂຽນຄຳວ່າເລກທີໃບບິນເນາະ ແບບນີ້ນີ້. ໂອເຄເນາະ ແບບນີ້ນີ້. ສົມມຸດວ່າອາຈານກົດເລກເຂົ້າໄປເນາະ ຕົວນີ້ ແລ້ວກະມັນຈະບວກຂຶ້ນມາເລື້ອຍໆເນາະ ເປັນແບບໂອໂຕ້ເນາະ. ແລ້ວກະວິທີທີ່ເຮົາຈະເຂົ້າໄປຂຽນໂຄດບ່ອນນີ້ເນາະ, ເຮົາຈະເຂົ້າໄປຂຽນໂຄດ ເຮົາຈະຂຽນຈັ່ງໃດ? ສົມມຸດວ່າຄັນເຮົາຍັງບໍ່ທັນມີໂຄດເນາະ, ຄລິກເຂົ້າໄປແລ້ວມັນຈະເດ້ງ error ຄືຕົວນີ້ຂຶ້ນມາເນາະ, ແລ້ວຈະເດ້ງສະວິດ error ຕົວນີ້ຂຶ້ນມາ, ສະແດງວ່າເຮົາຍັງບໍ່ທັນມີໂຄດເຂົ້າໄປໃນນີ້ເນາະ ຫຼືວ່າຍັງບໍ່ທັນມີໂຄດໂປຣແກຣມຫັ້ນນະ. ນີ້ແຕ່ລະອັນນີ້ຍັງບໍ່ໄດ້ເນາະ. ຄັນເຮົາຄລິກເຂົ້າໄປແລ້ວເນາະ ລະບົບເຮັດວຽກເລີຍ ມັນຈະບໍ່ຟ້ອງຫຍັງຊີ້ເນາະ. ເຫັນບໍ່? ຕອນນີ້ນີ້ມັນຍັງບໍ່ໄດ້ເນາະ, ຍັງບໍ່ທັນມີໂຄດ. ແລ້ວວິທີການຈັດການກັບຕົວນີ້ເນາະ ໃຫ້ເຮົາຄລິກເມົາສ໌ຂ້າງຂວາເນາະ, ຄລິກເມົາສ໌ເບື້ອງຂວາເດີເນາະ. ຄັນຄລິກເມົາສ໌ເບື້ອງຊ້າຍເນາະ ສະແດງວ່າປຸ່ມເຮັດວຽກ, ຄລິກເມົາສ໌ເບື້ອງຂວາ ສະແດງວ່າປຸ່ມທີ່ເຮົາຕ້ອງການແກ້ໄຂ ຫຼືວ່າລາກອອກມາແບບນີ້ເນາະ. ນີ້ເນາະ ຄລິກເມົາສ໌ເບື້ອງຂວານະເນາະ, ຄລິກເມົາສ໌ເບື້ອງຊ້າຍ ປຸ່ມເຮັດວຽກ, ຄລິກເມົາສ໌ເບື້ອງຂວາເປັນປຸ່ມທີ່ເຮົາຕ້ອງການແກ້ໄຂເນາະ. ແລ້ວເຮົາຄລິກບ່ອນນີ້ເນາະ, ຄລິກຄຳວ່າ Assign Macro ເລີຍເນາະ, ຄລິກເຂົ້າໄປ. ຫຼັງຈາກຄລິກເຂົ້າໄປແລ້ວເນາະ ອາຈານຈະປ່ຽນຊື່ຄຳວ່າ Macro Name ນີ້ເນາະ, ບັດຕອນທີສາມນີ້ ອາຈານຈະຂຽນຄຳວ່າ New Invoice ເນາະ, New Invoice ຫຼືວ່າເລກທີໃບບິນຫັ້ນລະ, ສ້າງໃບບິນໃໝ່ເນາະ. New Invoice ປ່ຽນພາສາ New Invoice. ຫຼັງຈາກເຮົາຂຽນແບບນີ້ແລ້ວ ໃຫ້ເຮົາກົດ New ເນາະ ເພື່ອສ້າງໄຟລ໌ໃໝ່, ຄລິກເຂົ້າໄປ. ຄັນເຮົາຄລິກເຂົ້າໄປແລ້ວບໍ່ໄດ້ເນາະ ໃຫ້ເຮົາໄປທີ່ນີ້ ໄປທີ່ Visual Basic ນີ້ ຄລິກເຂົ້າໄປເນາະ ເຮົາຈະເຫັນຈັ່ງຊີ້ຂຶ້ນມາເນາະ. ຫຼັງຈາກນັ້ນໃຫ້ເຮົາໄປທີ່ Insert ເນາະ ແລ້ວກະເລືອກໂມດູນເນາະ ເລືອກໂມດູນເນາະ. ຫຼັງຈາກເຮົາເລືອກໂມດູນແລ້ວ ຕອນນີ້ເຮົາຈະຂຽນໃນລະບົບໂມດູນເດີ ໂຕນີ້ເດີ ເຮົາຈະຂຽນໃນລະບົບໂມດູນ ເພາະວ່າລະບົບໂມດູນນີ້ມັນຈະຄອບຄຸມທັງເບິດທຸກຊີດເນາະ. ອັນນີ້ເຮົາຈັດການໃນນີ້ເລີຍ ເຮົາຈະຂຽນຢູ່ທີ່ບ່ອນນີ້ທັງເບິດເນາະ ຢູ່ທີ່ໂມດູນທີໜຶ່ງນີ້ ແລ້ວອາຈານຈະສ້າງເປັນໂຄງສ້າງເນາະ ຄຳວ່າ Sub New Invoice Sub New Invoice ເນາະ Invoice ເນາະ ແບບນີ້ເນາະ ນີ້ເນາະ ອັນນີ້ເປັນຊັບໂຄງສ້າງເນາະ ຊັບໂຄງສ້າງເນາະ. ພາສາຂອງ VB ນີ້ເນາະ ຄ້າຍໆກັນກັບພາສານີ້ເລີຍເນາະ. ຄັນທຸກຄົນມີພື້ນຖານດ້ານການຂຽນໂປຣແກຣມ ຫຼືວ່າພາສາໂປຣແກຣມກ່ຽວກັບພາສາ VB.NET ເນາະ ໂຄງສ້າງໂຕນີ້ຈະຄ້າຍໆກັນເນາະ ຫຼືວ່າຖືກກັນເລີຍຫັ້ນລະເນາະ. ແລ້ວຕໍ່ໄປເນາະ ອາຈານຈະຂຽນກ່ຽວກັບລະບົບໂຕນີ້ເນາະ. ສົມມຸດວ່າອາຈານຄລິກເລກເນາະ ໂຕນີ້ນີ້ ເລກໜຶ່ງນີ້ ໃຫ້ລະບົບມັນບວກຂຶ້ນໄປເລີຍເນາະ. ເຮົາຈະຂຽນຈັ່ງໃດ? ວິທີການຂຽນເນາະ ໃຫ້ເຮົາກຳນົດແຖວກ່ອນເນາະ ແຖວຂອງໂຕນີ້ນີ້ເນາະ. ສົມມຸດວ່າແຖວໂຕນີ້ຢູ່ບ່ອນໃດເນາະ ແຖວທ່ານນີ້ເນາະ F ເນາະ F ແລ້ວກະເລກທີສາມເນາະ ແລ້ວເຮົາກຳນົດເລີຍເນາະ ກຳນົດແຖວ ຂຽນຄຳວ່າ Range ຂຽນ Range ເຂົ້າໄປ. ຫຼັງຈາກຂຽນ Range ເຂົ້າໄປແລ້ວເນາະ ໃຫ້ເຮົາເປີດວົງເລັບ ອັດວົງເລັບເນາະ ແລ້ວກະຂຽນໃນວົງເລັບເນາະ. ວິທີການຂຽນໃນວົງເລັບນີ້ເນາະ ຄັນເຮົາຈະຂຽນເປັນຮູບແບບຄຳເວົ້າເນາະ ຫຼືວ່າຮູບແບບເຊວທີ່ເຮົາຈະອ້າງອີງເນາະ ໃຫ້ເຮົາເປີດວົງຢືມໄວ້ເນາະ ເປີດວົງຢືມໄວ້ເນາະ. ວິທີການເອົາວົງຢືມເນາະ ໃຫ້ເຮົາກົດ Shift ເນາະ ແລ້ວກະກົດບ່ອນຕົວງໍນີ້ເນາະ ນີ້ ຖ້າພາສາໄທເອີ້ນວ່າຕົວງໍງົວເນາະ. ເຮົາຂຽນອ້າງອີງເຊວເນາະ ເຊວຂອງ F ເນາະ ຢູ່ເລກທີສາມ ຫຼືລຳດັບທີສາມເນາະ ຂຽນຄຳວ່າ F3 ເນາະ ຕົວນີ້ເນາະ ເຫັນບໍ່? ນີ້ F ເນາະ ແຖວທີສາມເນາະ. ແລ້ວຫຼັງຈາກນັ້ນເມື່ອຂຽນ F3 ແລ້ວເນາະ ອອກຈາກວົງເລັບເນາະ ແລ້ວກະຂຽນຈ້ຳ Value ເນາະ Value ຂຶ້ນມາແລ້ວ ກົດ Tab. ຫຼັງຈາກກົດ Tab ແລ້ວ ເທົ່າກັບ Range ເທົ່າກັບ Range ເນາະ ແລ້ວກະເປີດວົງເລັບອີກ ອ້າງອີງເຊວຄືເກົ່າເນາະ ຂຽນໃນວົງເລັບເນາະ ແລ້ວຂຽນອ້າງອີງເຊວຕົວນີ້ຄືເກົ່າເນາະ ຂຽນເຂົ້າໄປ F3 ເນາະ ອອກຈາກວົງເລັບ ຈ້ຳ Value. ຫຼັງຈາກນັ້ນ ໃນເມື່ອຈ້ຳ Value ສຳເລັດເນາະ ແລ້ວກະຂຽນເລກບວກເນາະ ບວກໜຶ່ງເນາະ ໃຫ້ລະບົບ ໃນເມື່ອເຮົາຄລິກເຂົ້າໄປແລ້ວ ລະບົບມັນຈະບວກຂຶ້ນໄປເລື້ອຍໆເນາະ ຕົວນີ້ນີ້. ຫຼັງຈາກເຮົາຂຽນສຳເລັດເນາະ ເຮົາສາມາດກົດ Run ບ່ອນນີ້ເລີຍເນາະ ກົດ Run ບ່ອນນີ້ປຸບເນາະ ແລ້ວເຮົາສັງເກດເບິ່ງເນາະ ເລກຕົວນີ້ເດີ ເປັນເລກສອງແລ້ວ ນີ້ ກົດ Run ເລກສອງແລ້ວເນາະ. ສົມມຸດເຮົາກົດ Run ອີກ ນີ້ ບ່ອນນີ້ນີ້ ຄລິກເຂົ້າໄປເນາະ ຖ້າວ່າທາງລັດກົດ F5 ເນາະ ປຸບ ນີ້ ເລກສາມແມ່ນບໍ່? ປຸບ ເລກສີ່ ປຸບ ເລກຫ້າເນາະ ຫຼືວ່າເຮົາອອກຈາກນີ້ກໍໄດ້ເນາະ ອອກຈາກເບື້ອງຫຼັງຂອງໂຄດນີ້ເນາະ ເຮົາກົດບ່ອນນີ້ກໍໄດ້ ນີ້ ກົດເຂົ້າໄປເນາະ. ໃນເມື່ອເຮົາກົດເຂົ້າໄປແລ້ວນະ ລະບົບມັນຈະເດ້ງ Switch Error ຕົວນີ້ຂຶ້ນມາເນາະ ສະແດງວ່າເຮົາຍັງບໍ່ທັນໄດ້ເຊັດຄ່າໃຫ້ຕົງກັບໂຄດທີ່ເຮົາຂຽນນະ ໂຄດຕົວນີ້ທີ່ເຮົາຂຽນນະ ຍັງບໍ່ທັນຕົງກັນເນາະ. ແລ້ວວິທີການເອົາໂຄດໃຫ້ມັນຕົງກັນເນາະ ໃຫ້ເຮົາຄລິກຂວາ ແລ້ວເລືອກເນາະ Assign Macro ເນາະ ແລ້ວເຮົາສັງເກດເບິ່ງວ່າເຮົາຈື່ບໍ່ ບາງຢ່າງທີ່ເຮົາສ້າງໂຄງສ້າງຄືອີ່ຫຍັງເນາະ ອາຈານສ້າງໂຄງສ້າງຄຳວ່າ New Invoice ແມ່ນບໍ່ເນາະ. ຕອນນີ້ປຸ່ມທີ່ເພິ່ນຄລິກນີ້ ເພິ່ນເລືອກເປັນແບບອັດຕະໂນມັດແລ້ວ ຫຼືວ່າປຸ່ມທີ່ເພິ່ນກຳນົດເອງ. ເພາະສະນັ້ນແລ້ວ ເຮົາເລືອກຕົວນີ້ທີ່ເຮົາສ້າງຂຶ້ນມານີ້ເນາະ ຄລິກຕົວນີ້ເລີຍເນາະ New Invoice ນີ້ ແລ້ວຄລິກໂອເຄເນາະ ແລ້ວກໍລອງຄລິກໃໝ່ເບິ່ງ ປຸບເນາະ ເລກຫົກເນາະ ເຫັນບໍ່? ນີ້ສັງເກດບ່ອນນີ້ເດີ ເລກເຈັດ ເລກແປດເນາະ ເລກທີ່ມັນຈະຂຶ້ນມາປຸບ ເລກເກົ້າ ເລກ 10 ນີ້ເຫັນບໍ່ນະ? ຫຼືວ່າເຮົາຈະຂຽນເປັນສູດເຂົ້າໄປກໍໄດ້ ບ່ອນນີ້ເນາະ ໄດ້ຄືກັນເນາະ. ໂອເຄ ແລ້ວອາຈານຈະໄປຫາເລກໜຶ່ງຄືເກົ່ານະ. ຕໍ່ໄປເຮົາຈະຂຽນປຸ່ມຕົວນີ້ເນາະ ເປັນປຸ່ມທີ່ເຮົາຈະກົດປິ່ນອອກ. ໃນເມື່ອເຮົາກົດບ່ອນນີ້ປຸບເນາະ ລະບົບມັນຈະປິ່ນອອກທັນທີນະ ຫຼືວ່າຈະປິ່ນອອກໃສ່ລະບົບປຣິນເຕີໃຫ້ເຮົານະ ເນາະ ປິ່ນລະບົບໃບບິນຕົວນີ້ນີ້ ມັນຈະອອກໃສ່ປຣິນເຕີເນາະ. ເຮົາຈະຄລິກປຸບເນາະ ໃນເມື່ອເຮົາຄລິກໄປແລ້ວເນາະ ລະບົບມັນຈະປິ່ນອອກ. ຕົວນີ້ມັນຍັງບໍ່ທັນມີໂຄດເນາະ ແລ້ວອາຈານຈະເຮັດວິທີລັດເດີ ຫຼືວ່າເຮົາຈະປະຍຸກໂຄດຈາກ ChatGPT ເນາະ ເພື່ອເຮົາຈະມາປະກອບສ່ວນຢູ່ທີ່ Microsoft Excel ນີ້ນະ. ເຮົາຈະເອົາໂຄດທຸກໆບ່ອນມາປະຍຸກ ກະມາເສີມຕົກແຕ່ງ ຂໍແຕ່ເຮົາມີພື້ນຖານດ້ານການຂຽນໂປຣແກຣມໜ້ອຍໜຶ່ງ ກໍສາມາດເຮັດໄດ້ແລ້ວເນາະ. ແລະ ອາຈານຈະເປີດ ChatGPT ຂຶ້ນມາ ເນາະ ອາຈານຈະເປີດ Google Chrome ເນາະ ຕົວນີ້ນີ້ເນາະ. ຄັນທຸກຄົນຢາກພິມເນາະ ພິມບ່ອນຄົ້ນຫາໃໝ່ຄຳວ່າ ChatGPT ເນາະ ChatGPT ບ່ອນນີ້ນະ ແລ້ວເຮົາຈະເຫັນລະບົບຕົວນີ້ເນາະ. ຫວັງວ່າທຸກຄົນຈະຮູ້ຈັກດີເນາະ ສາມາດທີ່ຈະຂຽນໃຫ້ລະບົບຊອກຫາເປັນໂຄດໂປຣແກຣມບໍ່ ຫຼືວ່າຄອນເທັນຕ່າງໆ ເຮົາສາມາດຂຽນອັນນີ້ທັງເບິດເນາະ ແຕ່ວ່າຕ້ອງໄດ້ພາສາອັງກິດໜ້ອຍໜຶ່ງເນາະ ຕ້ອງໄດ້ພາສາອັງກິດໜ້ອຍໜຶ່ງນະ ຈຶ່ງຈະສາມາດ ຫຼືວ່າຮູ້ວິທີໃຊ້ບ່ອນນີ້ເນາະ. ແລ້ວອາຈານຂຽນຄຳວ່າເນາະ ບ່ອນຄົ້ນຫານີ້ເນາະ ອາຈານຂຽນຄຳວ່າ ໂຄດ VBA ເນາະ Excel Printer ເນາະ ໝາຍຄວາມວ່າອາຈານຕ້ອງການໃຫ້ລະບົບຂອງ AI ນີ້ເນາະ ມັນຊອກໂຄດ VBA ຄືວ່າໂຄດຂອງ Excel ຫັ້ນແຫຼະ ກ່ຽວກັບລະບົບການປິ່ນເນາະ ຕົວນີ້ນີ້. ແລ້ວອາຈານຈະ copy ຕົວນີ້ເລີຍເນາະ ໃນເມື່ອລະບົບທີ່ມັນຊອກໃຫ້ເຮົາອອກມາແລ້ວເນາະ ອາຈານຈະ copy ຕົວນີ້ເນາະ ຫຼືວ່າໂຄດຕົວທຳອິດນີ້ເລີຍເນາະ ໂຄດຕົວທຳອິດນີ້ເນາະ ແລ້ວຄລິກຂວາ copy ນະ ຄລິກຂວາ copy ເຫັນບໍ່ ທີ່ນັກໂປຣແກຣມຫຼາຍໆຄົນທີ່ເພິ່ນຂຽນຫັ້ນນະ ເຫັນແບບຫຼາຍໆບັນທັດ ຫຼືວ່າຫຼາຍໆໜ້າທີ່ເພິ່ນຂຽນໂປຣແກຣມຫັ້ນນະ ເພິ່ນບໍ່ໄດ້ຂຽນທັງເບິດໃດເນາະ ເພິ່ນປະຍຸກແບບນີ້ຄືກັນເນາະ. ອັນນີ້ຄືເຄັດລັບຂອງນັກໂປຣແກຣມເນາະ ເພິ່ນປະຍຸກແບບນີ້ເນາະ ຫຼືວ່າຮີບໂຮມຈາກຫຼາຍໆບ່ອນເນາະ ມາປະສົມປະສານໃຫ້ອອກມາເປັນໂຄດໂປຣແກຣມອັນໜຶ່ງ ຫຼືວ່າໂປຣແກຣມອັນໜຶ່ງທີ່ເຮົາໃຊ້ມາຫັ້ນນະເນາະ. ໂອເຄ ແລ້ວຫຼັງຈາກນັ້ນເນາະ ໃຫ້ເຮົາກົດ Enter ບາດໜຶ່ງບ່ອນ End Sub ເນາະ ເຮົາຈະເປີດເປັນໂຄງສ້າງຕົວໃໝ່. ຫຼັງຈາກເຮົາກົດ Enter ໄປແລ້ວເນາະ ເຮົາວາງເລີຍເນາະ ໂຄດທີ່ເຮົາ copy ຈາກອັນນີ້ ChatGPT ນີ້ ມາວາງຢູ່ທີ່ Macro VBA ນີ້ເນາະ ກົດ Ctrl V ເນາະ. ຫຼັງຈາກເຮົາວາງສຳເລັດເນາະ ເຮົາຈະໄດ້ເປັນໂຄງສ້າງຕົວທີສອງເນາະ ເບິ່ງເດີ ຕົວນີ້ Sub ກັບ End Sub ສະແດງວ່າຕົວນີ້ເນາະ ໂຄດກ່ຽວກັບໜ້າຂອງປຸ່ມກົດຂອງ New Invoice ເນາະ. ຕົວນີ້ນີ້ເປັນໜ້າກ່ຽວກັບການປິ່ນເນາະ ໜ້າການປິ່ນນີ້ປະກອບມີອີ່ຫຍັງແດ່ເນາະ ທຸກຄົນຢ່າງົງເນາະ Sub Print Range ເນາະ ອັນນີ້ເປັນຄຳແນະນຳເນາະ ຄຳແນະນຳ ຫຼືວ່າຄຳແນະນຳທີ່ເພິ່ນຂຽນ. ແຕ່ວ່າຂໍ້ເສຍຂອງ Macro VBA ນີ້ກໍຄືວ່າ ມັນບໍ່ສາມາດທີ່ຈະອ່ານພາສາລາວຫັ້ນນະເນາະ ສ່ວນຫຼາຍມັນອ່ານເປັນພາສາໄທເນາະ. ສົມມຸດວ່າເຮົາຂຽນພາສາລາວເນາະ ສົມມຸດອາຈານຂຽນພາສາລາວ ມັນຈະຂຶ້ນເປັນຈັ່ງຊີ້ນະ ໝາຍຖາມ ເຫັນບໍ່? ນີ້ນະ ນີ້ນະ ແບບນີ້ນະ ນະ ຂໍ້ເສຍຂອງ Macro VBA ນີ້. ເພາະສະນັ້ນແລ້ວໃຊ້ພາສາອັງກິດລ້ວນໆເລີຍ ມັນຈະດີທີ່ສຸດເນາະ. ອາຈານຈະ ອັນນີ້ເນາະ ລະບົບຂອງໂຄດມີອີ່ຫຍັງແດ່ເນາະ Dim ເນາະ ອັນນີ້ເນາະ ຕົວແປເນາະ ຕົວແປທີ່ເພິ່ນຂຽນນີ້ຄືວ່າ RNG ເນາະ ຫຼືວ່າ Range ນີ້ແຫຼະ ອັນນີ້ຕົວທາງຫຼັງນີ້ແຫຼະເນາະ ອັນນີ້ເນາະ ຄຳທີ່ເພິ່ນເອີ້ນເນາະ ເປັນ RNG ເນາະ Add Range ເນາະ ແລ້ວເນາະ Set Range This Workbook Sheet ເນາະ ຊີດທີໜຶ່ງ ແລ້ວກະຫາຊີດທີໜຶ່ງເນາະ ຫຼືວ່າຊີດຕົວນີ້ ຊີດທີໜຶ່ງນີ້ ຫຼືວ່າຊີດຕົວນີ້ທີ່ເພິ່ນອ້າງອີງເນາະ. ແລ້ວກະຕໍ່ໄປເນາະ Range ນີ້ຮຽກວ່າແຖວເນາະ ແຖວທີເທົ່າໃດເນາະ ເລີ່ມຈາກ A1 ຫາ D20 ເນາະ A1 ຫາ D20 ນີ້ກໍຄືວ່າເນາະ ສົມມຸດວ່າອັນນີ້ໃນໜ້າຕ່າງຂອງໃບບິນເຮົານະເນາະ ສົມມຸດວ່າຄັນເຮົາເລືອກລະບົບຂອງໂຄດທີ່ເພິ່ນໃຫ້ແບບໂອໂຕ້ແບບນີ້ນະ ຫຼືວ່າໂຄດທີ່ມັນຊອກໃຫ້ເຮົາອັດຕະໂນມັດແບບນີ້ນີ້ ສົມມຸດວ່າເຮົາປິ່ນອອກເນາະ ລະບົບມັນຈະເລືອກພຽງ A1 ຫາ D20 ເນາະ A1 ຫາ D20 ນີ້ກໍຄືວ່າເລີ່ມຈາກນີ້ເນາະ A1 A B C D ເນາະ ພຽງນີ້ແມ່ນບໍ່ເນາະ. ຖ້າວ່າລະບົບໃບບິນເຮົາກາຍຮອດນີ້ ໃຫ້ເຮົາປ່ຽນຈາກ D ໃຫ້ເປັນ F ເນາະ ໃຫ້ເຮົາປ່ຽນຈາກ D ໃຫ້ເປັນ F ເນາະ ອັນນີ້ໃຫ້ເປັນ F20 ເນາະ ນີ້ ຫຼືວ່າ F F20 ນີ້ເນາະ ມາຄ່ອຍຂຽນນຳກັນເລີຍເນາະ ວິທີການປະຍຸກໂຄດມາໃສ່ເນາະ F20 ແລ້ວເລກ 20 ນີ້ກໍຄືວ່າຫຍັງ ໃຫ້ເຮົານັບລົງບັດນີ້ເນາະ ໃຫ້ເຮົານັບແຕ່ເທິງລົງລຸ່ມເນາະ ໃຫ້ເຮົານັບແຕ່ເທິງລົງລຸ່ມ ກໍຄືວ່ານັບເບື້ອງນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ນັບລົງໄປເລື້ອຍໆເນາະ. ແລ້ວພຽງ 20 ນີ້ສະແດງວ່າລະບົບທີ່ຈະເລືອກ ຫຼືວ່າປິ່ນອອກພຽງນີ້ເນາະ ພຽງນີ້ເນາະ ພຽງນີ້ ເຫັນບໍ່? ແລ້ວຢູ່ລຸ່ມນີ້ລະບົບມັນຈະບໍ່ເລືອກໃຫ້ເຮົາ ຫຼືວ່າບໍ່ປິ່ນໃຫ້ເຮົາເນາະ. ເພາະສະນັ້ນແລ້ວເຮົາປ່ຽນຈາກເລກ 20 ໃຫ້ເປັນ 22 ເນາະ ລະບົບມັນຈຶ່ງຈະເລືອກປະມານນີ້ເນາະ ເຫັນບໍ່? ປະມານນີ້ຂຶ້ນມາເນາະ ໃຫ້ປ່ຽນຈາກເລກ 20 ໃຫ້ເປັນ 22 ເນາະ ນີ້ໃຫ້ເປັນ 22 ເນາະ ແບບນີ້. ຫຼັງຈາກປ່ຽນ 22 ແລ້ວເນາະ ອັນນີ້ເປັນຄຳແນະນຳອີກທີ່ເພິ່ນຂຽນເນາະ. ສົມມຸດວ່າຄັນເຮົາເລືອກເປັນ Print Out ສະແດງວ່າໃນເມື່ອເຮົາກົດ Print Out ປຸບເນາະ ລະບົບມັນຈະປິ່ນອອກມາສູ່ printer ໃຫ້ເຮົາທັນທີເນາະ ໂດຍແບບບໍ່ມີ preview ເນາະ. ຄັນເຮົາຢາກກົດປິ່ນແບບ preview ເຮົາປ່ຽນບ່ອນ Out ໃຫ້ເປັນ preview ເນາະ. ແລ້ວສົມມຸດວ່າ ເອົາ ມາເບິ່ງນຳກັນບາດນີ້ເນາະ ອາຈານຈະກົດປຸ່ມຕົວນີ້ປຸບເນາະ. ໃນເມື່ອກົດທຸກຄັ້ງເນາະ ໃຫ້ເຮົາເຊັດຄ່າໃຫ້ຖືກກັບໂຄດທີ່ເຮົາຂຽນທາງໃນຫັ້ນເນາະ. ໃຫ້ເຮົາຄລິກຂວາ ແລ້ວເລືອກເປັນ Assign Macro ເນາະ. ຫຼັງຈາກນັ້ນເຮົາຈະເຫັນໂຄດທີ່ເຮົາເປີດໂຄງສ້າງມາຢູ່ສອງອັນບາງຢ່າງແມ່ນບໍ່ເນາະ. ທຳອິດ New Invoice ທີສອງ Print Range ເນາະ. Print Range ນີ້ກໍຄືວ່າຕົວນີ້ເນາະ ບາງຄົນຍັງງົງ Print Range ຄືວ່າຕົວນີ້ເນາະ ຊື່ທີ່ເອີ່ຍເຖິງນີ້ເນາະ Print Range ນີ້ເນາະ. ເພາະສະນັ້ນແຫຼະ ເຮົາປ່ຽນເນາະ ໃຫ້ເປັນຕົວນີ້ເນາະ Print Range ນີ້ ແລ້ວຄລິກໂອເຄເນາະ. ຫຼັງຈາກເຮົາປ່ຽນແລ້ວ ສົມມຸດວ່າອາຈານກົດປິ່ນທັນທີເນາະ ລະບົບເຈ້ຍຂອງເຄື່ອງປິ່ນນີ້ ມັນກໍຈະອອກມາເລີຍເນາະ ປຸບ ເຫັນບໍ່? ນີ້ນະ ຕົວນີ້ມັນຂຶ້ນວ່າລະບົບບໍ່ພ້ອມທຳງານເນາະ. ດຽວອາຈານລືມເປີດປຣິນເຕີ ດຽວອາຈານເປີດປຣິນເຕີກ່ອນເນາະ ຖ້າແປັບໜຶ່ງ ນີ້ເນາະ. ແລ້ວເບິ່ງບ່ອນນີ້ເນາະ ນີ້ ຄັນໄດ້ສະແດງວ່າມັນຈະປິ່ນແບບນີ້ເນາະ ຄັນບໍ່ໄດ້ກົດປຸບ ມັນຈະຂຶ້ນ error ຄືບາງຢ່າງນີ້ເນາະ ສະແດງວ່າໂຄດເຮົາບໍ່ຖືກເນາະ. ຖ້າເຮົາກົດປິ່ນແລ້ວ ລະບົບມັນບໍ່ຟ້ອງອີ່ຫຍັງ ສະແດງວ່າລະບົບທີ່ເຮົາໃສ່ໂຄດບາງຢ່າງນີ້ມັນຖືກຕ້ອງເນາະ. ເຫັນບໍ່ ມັນຂຽນຄຳວ່າກຳລັງ printing ນີ້ນະ. ຕອນນີ້ມັນອອກໃສ່ປຣິນເຕີຂອງອາຈານຮຽບຮ້ອຍແລ້ວເນາະ ນີ້ອອກໃສ່ແລ້ວເນາະ ໄດ້ເຈ້ຍອັນໜຶ່ງຂຶ້ນມາເນາະ. ແລ້ວເຮົາມາປ່ຽນເນາະ ແບບນີ້ອາຈານບໍ່ມັກເນາະ ແລ້ວແຕ່ຄວາມມັກຂອງທຸກຄົນເດີເນາະ. ອາຈານຈະປ່ຽນບ່ອນ Print Out ໃຫ້ເປັນ Print Preview ເນາະ ຍ້ອນກັບບ່ອນນີ້ຄືເກົ່າເນາະ Visual Basic ນີ້ ລຶບຈາກ Out ໃຫ້ເປັນ Preview ຂຽນຄຳວ່າ Preview Preview ແບບນີ້ນີ້ເນາະ. ຫຼັງຈາກນັ້ນຍ້ອນກັບເນາະ ຫຼືວ່າຈະກົດ Run ບ່ອນນີ້ກໍໄດ້ ປຸບເນາະ ແລ້ວຈະຂຶ້ນແບບນີ້ ເຫັນບໍ່? ນີ້ ເພື່ອຫຍັງຈຶ່ງເຮັດແບບນີ້ເນາະ? ເພື່ອເຮົາຈະເບິ່ງວ່າລະບົບໜ້າເຈ້ຍທີ່ເຮົາເລືອກນີ້ນະ ມັນພໍດີບໍ່ ຫຼືວ່າມັນກາຍອອກມາເນາະ. ແລ້ວເຮົາສາມາດກົດປິ່ນທີຫຼັງແບບນີ້ກໍໄດ້ເນາະ ແລ້ວແຕ່ທຸກຄົນມັກເດີເນາະ. ອັນນີ້ແລ້ວແຕ່ຄວາມມັກຂອງໃຜລາວເນາະ. ສ່ວນອາຈານຍ້ອນກັບ ແລ້ວອາຈານຄລິກປິ່ນອອກປຸບ ເຫັນບໍ່? ມັນຈະເປັນແບບນີ້ນະເນາະ. ແລ້ວໃຫ້ທຸກຄົນກົດປິ່ນຕົວນີ້ທີຫຼັງກໍໄດ້ ນີ້ກົດປິ່ນເນາະ ແລ້ວລະບົບຈະອອກຄືກັນນະ. ສ່ວນອາຈານຄລິກອີກປຸບ ນີ້ໄດ້ແລ້ວເນາະ ໂຄດທີສອງໄດ້ແລ້ວເນາະ ວິທີການປະຍຸກໂຄດ. ແລ້ວບັດນີ້ອາຈານຈະພາປຸ່ມທີສາມບັດນີ້ ຫຼືວ່າປຸ່ມບັນທຶກເປັນ PDF ເນາະ ປຸ່ມຕົວນີ້ເນາະ. ຕົວນີ້ມັນຈະຍາກໜ້ອຍໜຶ່ງເນາະ ເຮົາຈະເຮັດປຸ່ມຕົວນີ້ແບບໃດເນາະ. ແລ້ວເຮົາ copy ໂຄດຈາກບາງຢ່າງຄືກັນເນາະ ແລ້ວໃຫ້ເຮົາໄປທີ່ນີ້ເນາະ ໄປທີ່ນີ້ຄືເກົ່າເນາະ ChatGPT ເນາະ. ອາຈານຂຽນບາງຢ່າງ ໂຄດ VBA Excel Printer ເນາະ ແລ້ວສຳເລັດຮຽບຮ້ອຍແລ້ວເນາະ. ລະບົບໂຄດທີ່ຊອກມາໃຫ້ເຮົາມີຢູ່ປະມານນີ້ເນາະ. ແລ້ວຕໍ່ໄປອາຈານຂຽນອີກຄຳວ່າ ໂຄດ VBA Excel ເນາະ Save to PDF ນີ້ ຕົວນີ້ນີ້ ໝາຍຄວາມວ່າອາຈານຕ້ອງການໃຫ້ລະບົບ ChatGPT ນີ້ນະເນາະ ມັນຊອກໂຄດໃຫ້ກັບ PDF ເນາະ ຫຼືວ່າໂຄດທີ່ເຮົາຈະບັນທຶກເປັນ PDF ຫັ້ນນະເນາະ. ແລ້ວລະບົບມັນຊອກມາໃຫ້ເຮົາປະມານນີ້ເນາະ. ແລ້ວອາຈານຈະເລືອກຕົວໃດຕົວໜຶ່ງກໍໄດ້ເນາະ ໃນນີ້ສາມາດໃຊ້ໄດ້ເບິດທຸກອັນເດີເນາະ. ອາຈານຈະເລືອກຕົວທຳອິດນີ້ເລີຍເນາະ ຕົວນີ້ສາມາດລາກຄຸມແບບນີ້ກໍໄດ້ ຫຼືວ່າເຮົາຈະຄລິກ Copy ຕົວນີ້ກໍໄດ້ເນາະ ຄລິກ Copy ກໍໄດ້ຄືກັນເນາະ ຫຼືວ່າເຮົາຈະເຮັດແບບນີ້ກໍໄດ້ ແລ້ວຄລິກຂວາ Copy ເນາະ ໄດ້ຄືກັນເນາະ. ໂອເຄ ຫຼັງຈາກທີ່ເຮົາກັອບແລ້ວເນາະ ໃຫ້ທຸກຄົນໄປທີ່ Excel ເຮົາຄືເກົ່າເນາະ ແລ້ວກໍໄປທີ່ເບື້ອງຫຼັງຂອງຕົວນີ້ເນາະ. ແລ້ວຕໍ່ໄປເນາະ ລົງແຖວຄືເກົ່າ ບ່ອນ End Sub ນີ້ເນາະ ຄລິກ Enter ລົງມາເນາະ ແລ້ວເຮົາວາງໂຄດທີ່ເຮົາ Copy ບາງຢ່າງນີ້ເນາະ ກົດ Ctrl V ເນາະ. ໂອເຄ ແລ້ວລະບົບເຮົາຈະເຫັນແບບນີ້ເນາະ ທຳອິດເປັນລະບົບການປິ່ນເດີເນາະ ໂຄງສ້າງຕົວທີສອງເປັນກ່ຽວກັບການປິ່ນເນາະ ໂຄງສ້າງຕົວທີສາມເປັນກ່ຽວກັບລະບົບທີ່ເຮົາຈະເຊບເປັນໄຟລ໌ PDF ຫຼືວ່າບັນທຶກເປັນໄຟລ໌ PDF ເດີເນາະ. ແລ້ວເຮົາມາເບິ່ງໂຄດໃນຕົວນີ້ມີອີ່ຫຍັງແດ່ອີກເນາະ ຄືກັນເນາະ ຈະຄ້າຍໆກັນກັບຕົວທຳອິດນີ້ເນາະ ຫຼືວ່າຕົວເຄິ່ງກາງນີ້ ໃຫ້ເຮົາປ່ຽນບ່ອນນີ້ຄືເກົ່າເນາະ ຈາກ A1 ຫາ D20 ນີ້ ປ່ຽນໃຫ້ເປັນຕົວນີ້ເນາະ. ອາຈານຈະກັອບຕົວນີ້ເລີຍເນາະ ກົດ Ctrl C ເນາະ ອາຈານຈະວາງບ່ອນນີ້ Ctrl V ເນາະ ເຫັນບໍ່? ເປັນ F22 ແລ້ວເນາະ. ຕໍ່ໄປລະບົບມັນສ້າງໂຄງສ້າງຂອງໄຟລ໌ Path ເນາະ ກໍຄືວ່າລະບົບທີ່ເຮົາຈະເຊບຫັ້ນນະ ຊື່ຂອງຊື່ຕົວນີ້ເນາະ ໝາຍເລກຂອງ PDF ນີ້ເນາະ. ແລ້ວສົມມຸດວ່າໃນເມື່ອເຮົາເຮັດແບບນີ້ແລ້ວເນາະ ສົມມຸດວ່າອາຈານຈະກົດອອກເລີຍເນາະ ແລ້ວກໍຄລິກບ່ອນນີ້ນະ ຄລິກບ່ອນນີ້ປຸບເນາະ ໄດ້ບໍ່ເນາະ? ຄລິກຂວາເບິ່ງເນາະ Assign Macro ບໍ່ເຫັນ error ໃຫ້ອາຈານເນາະ. ແລ້ວຄລິກຕົວນີ້ເນາະ Save Range as PDF ນີ້ ຄລິກໂອເຄ ປຸບເນາະ ບໍ່ເຫັນ alert ສະແດງວ່າຕອນນີ້ເຮົາເຊບນີ້ ຫຼືວ່າເຮົາບັນທຶກເປັນ PDF ນີ້ໄດ້ແລ້ວເນາະ. ແຕ່ວ່າໃຫ້ເຮົາຊອກຢູ່ທີ່ຊ່ອງ D ເນາະ. ກ່ອນເຮົາຈະຊອກຊ່ອງ D ເນາະ ໃຫ້ເຮົາກັອບຕົວນີ້ກ່ອນເນາະ ກັອບຕົວນີ້ວ່າມັນຊອກຖືກບໍ່ເນາະ. ກົດ Ctrl C ເນາະ Copy ຊື່ຂອງລະບົບໄຟລ໌ PDF ທີ່ມັນເຊບໃຫ້ເຮົານີ້ນະເນາະ. ແລ້ວເຮົາເປີດອັນນີ້ເນາະ ຢູ່ທີ່ PC ເຮົາແຫຼະເນາະ ແລ້ວເຮົາໄປທີ່ຊ່ອງ D ເນາະ ຫຼືວ່າເຮົາຈະຊອກຫາທາງນອກແບບນີ້ກໍໄດ້ ນີ້ໄດ້ຄືກັນນະ. ແຕ່ວ່າອາຈານຈະຊອກໃນນີ້ກ່ອນນະ ໃຫ້ກົດ Ctrl V ເນາະ ວາງເຂົ້າໄປ ນີ້ນະ. ໃນເມື່ອເຮົາວາງບ່ອນນີ້ນະ ລະບົບມັນຈະຊອກໃຫ້ເຮົາອອກມາປະມານນີ້ ສະແດງວ່າຕອນນີ້ລະບົບທີ່ເຮົາເຮັດເປັນໄຟລ໌ PDF ບາງຢ່າງນີ້ມັນຖືກຕ້ອງແລ້ວ ຫຼືວ່າມັນໄດ້ແລ້ວເນາະ. ແຕ່ວ່າຂໍ້ເສຍຄືວ່າຍັງຫຍຸ້ງຍາກຄືເກົ່າເນາະ ແລະ ອາຈານຈະພາສອນວິທີງ່າຍໆເນາະ ແບບເຮົາຈະເຮັດເປັນໂຟລເດີບັນທຶກເນາະ. ອັນນີ້ເປັນວິທີທຳອິດເນາະ ຕົວນີ້ນີ້ ເຫັນບໍ່ວ່າມັນບັນທຶກໃຫ້ເຮົາເປັນ PDF ແລ້ວເນາະ. ແລ້ວໃນເມື່ອເຮົາບັນທຶກປຸບ ໃຫ້ຟ້ອງເນາະ ຄືກັນກັບລະບົບທີ່ເຮົາຈະປຣິນອອກມາຢ່າງນີ້ ໃຫ້ຟ້ອງຄືກັນເນາະ. ໃນເມື່ອເຮົາຄລິກເຊບແລ້ວ ໃຫ້ມັນເດ້ງຂຶ້ນມາເນາະ ແລ້ວໃຫ້ເຮົາປ່ຽນຈາກ For ຕົວນີ້ນີ້ນະເນາະ ໃຫ້ເປັນ To ເນາະ ນີ້ເດີເນາະ ບ່ອນ Open after publish ນີ້ເນາະ. ນີ້ເຮົາປ່ຽນຈາກ For ໃຫ້ເປັນ True ເນາະ TRUE ເນາະ ຕົວນີ້ນີ້ເນາະ. ແລ້ວລອງກົດຍ້ອນກັບເບິ່ງເນາະ ລອງກົດບັນທຶກ ເຫັນບໍ່ ມັນຈະເດ້ງຕົວນີ້ຂຶ້ນມາເນາະ. ດຽວອາຈານເຮັດຄືເກົ່າເດີ ບັນທຶກນະ ເຫັນບໍ່ ມັນຈະເດ້ງຕົວນີ້ຂຶ້ນມານະ. ຕອນນີ້ສະແດງວ່າເຮົາບັນທຶກເປັນໄຟລ໌ PDF ໄດ້ແລ້ວເນາະ ຈະເດ້ງຕົວນີ້ຂຶ້ນມາເນາະ. ດຽວ ປຸບ ປຸບ ເຫັນບໍ່ ມັນຈະເດ້ງຕົວນີ້ຂຶ້ນມານະ. ດຽວອາຈານກົດອັນນີ້ກ່ອນນະ ຄລິກໃຫ້ເບິ່ງ ປຸບ ນີ້ໄດ້ແລ້ວເນາະ. ຕອນນີ້ເຮົາບັນທຶກເປັນໄຟລ໌ PDF ໄດ້ແລ້ວ ແຕ່ວ່າໃນເມື່ອເຮົາບັນທຶກແລ້ວເນາະ ລະບົບການບັນທຶກເປັນໄຟລ໌ PDF ນີ້ນະ ມັນຈະບໍ່ຢູ່ເປັນບ່ອນນະ. ໃນເມື່ອເຮົາເຮັດແບບນີ້ນະ ມັນຈະບໍ່ຢູ່ເປັນບ່ອນ. ເພາະສະນັ້ນແລ້ວເນາະ ໃຫ້ເຮົາສ້າງເປັນໂຟລເດີຈັດເກັບເນາະ ເປັນໂຟລເດີຈັດເກັບໂດຍສະເພາະເລີຍເນາະ. ວິທີການສ້າງເປັນໂຟລເດີຈັດເກັບເນາະ ໃຫ້ເຮົາຄລິກຂວາບ່ອນນີ້ ແລ້ວເລືອກ New ເນາະ ເລືອກເປັນໂຟລເດີເນາະ. ອາຈານຈະຂຽນຄຳວ່າ test ເນາະ test VBA Excel ເນາະ ຕົວນີ້ເນາະ. ນີ້ອາຈານຈະຂຽນເປັນຕົວພິມໃຫຍ່ເບິດເລີຍເນາະ test EST ນະ. ໂອເຄ ຄລິກເຂົ້າໄປເນາະ ເຮົາຄລິກເຂົ້າໄປ ໄປທີ່ໂຟລເດີທີ່ເຮົາສ້າງໃໝ່ຫວ່າງຢານີ້ເນາະ ແລ້ວເຮົາຄລິກ copy ເນາະ ເສັ້ນທາງຕົວນີ້ ຫຼືວ່າໄຟລ໌ໃຫ້ລະບົບມາໂຄ VBA ຫັ້ນນະ ວ່າບັນທຶກໄຟລ໌ທີ່ເຮົາເຊບເປັນ PDF ປະຢູ່ບ່ອນນີ້ເນາະ ຫຼືວ່າໂຟລເດີບ່ອນຕົວນີ້ນີ້ເນາະ. ແລ້ວເຮົາ copy ຕົວນີ້ກ່ອນເນາະ ຄລິກຂວາ ແລ້ວເລືອກ copy ເນາະ. ແລ້ວໃຫ້ເຮົາເປີດເນາະ Excel ເຮົາຂຶ້ນມາຄືເກົ່າເນາະ ໄປທີ່ Visual Basic ເນາະ. ຫຼັງຈາກນັ້ນເຮົາຈະປ່ຽນບ່ອນໃດບາດນີ້? ເຮົາຈະປ່ຽນໃຫ້ລະບົບມັນເຊບເປັນໂຟລເດີເນາະ. ແລ້ວເຮົາປ່ຽນບ່ອນນີ້ເນາະ ບ່ອນນີ້ ຄຳສັ່ງຕົວນີ້ເນາະ ຕົວນີ້ນີ້ເນາະ ບ່ອນ File Name ນີ້ເນາະ File Path ນີ້ ໃຫ້ເຮົາລຶບບ່ອນໄຟລ໌ຕົວນີ້ເນາະ ລຶບອອກໄປ ລຶບອອກໄປເນາະ ແລ້ວກະເຮົາວາງເນາະ ກົດ Ctrl V ວາງເຂົ້າໄປນະ ເຮົາຈະໄດ້ໂຟລເດີຕົວນີ້ລົງມາແລ້ວເນາະ. ໃນເມື່ອເຮົາວາງເຂົ້າໄປແລ້ວເນາະ ໃຫ້ກົດ backslash ເນາະ ນີ້ທາງໜ້າມັນເປີດ ທາງຫຼັງກໍຕ້ອງປິດ ກົດ backslash ແລ້ວເຮົາຈະອ້າງອີງເນາະ ໂດຍທີ່ເຮົາຈະອ້າງອີງ ກໍຄືວ່າເຮົາຈະອ້າງອີງຈາກເລກທີຕົວນີ້ນີ້ເນາະ. ສົມມຸດວ່າເຮົາກົດເລກທີໃໝ່ເນາະ ແລ້ວລະບົບຈະເຊບເປັນເລກທີເນາະ. ວິທີການອ້າງອີງເຊວເນາະ ເປີດວົງຢືມໃນນີ້ເດີເນາະ. ດຽວໆ ນີ້ໆເນາະ ດຽວອາຈານເຮັດຜິດເນາະ. ໃຫ້ເຮົາເປີດວົງຢືມສອງອັນ ນີ້ໆ ໃຫ້ເຮົາຂຽນ ຫຼືວ່າວາງຢູ່ໃນເນາະ ເປັນຮູບແບບຄຳເວົ້າເທົ່ານີ້ນີ້ ແລະ ອອກຈາກວົງຢືມເນາະ. ຫຼັງຈາກນັ້ນ ໃນເມື່ອເຮົາວາງສຳເລັດເນາະ ໃຫ້ເຮົາຂຽນ and ເນາະ and ຫຼືວ່າແລະນີ້ນະ. ຫຼັງຈາກນັ້ນເນາະ ຂຽນຊີດທີໜຶ່ງນະ ຊີດທີໜຶ່ງ ເບິ່ງນຳເດີເນາະ ອາຈານຈະຄ່ອຍຂຽນ ແລ້ວຂຽນ range ນີ້ ເຫັນບໍ່ ຈະຂຶ້ນມາແລ້ວ ແລ້ວກົດ tab. ຫຼັງຈາກນັ້ນເນາະ ໃຫ້ເປີດວົງເລັບ ປິດວົງເລັບເນາະ ແລ້ວກໍຂຽນໃນວົງເລັບ ໂດຍທີ່ເຮົາຈະອ້າງອີງໂດຍຄຳເວົ້າເນາະ. ປຸບ ເປີດວົງຢືມຂຶ້ນມາ. ຫຼັງຈາກນັ້ນເຮົາຈະອ້າງອີງ ກໍຄືວ່າເຮົາຈະອ້າງອີງຈາກອັນນີ້ເນາະ ເລກທີຂອງຕົວນີ້ເນາະ ເລກທີໜຶ່ງເນາະ ຢູ່ F3 ເນາະ ແລ້ວຂຽນ F3 ລົງໄປເນາະ F3 ແບບນີ້ນະ. ຫຼັງຈາກຂຽນ F3 ແລ້ວເນາະ ອອກຈາກວົງເລັບ ບາດນີ້ອອກຈາກວົງເລັບເນາະ ແລ້ວກໍຈ້ຳ value ເນາະ ຕົວນີ້ນີ້ເນາະ ກົດ tab ເນາະ. ຫຼັງຈາກນັ້ນເນາະ ລະບົບທີ່ເຮົາເຮັດນີ້ນະ ມັນໄດ້ແລ້ວເນາະ ວ່າໄດ້ຫຼືບໍ່ເນາະ ເຮົາລອງກົດ run ເບິ່ງ ນະ ມັນຈະຂຶ້ນໃຫ້ເຮົາບໍ່ເນາະ. ຖ້າວ່າບໍ່ໄດ້ ມັນຈະຟ້ອງ error ຫຼືວ່າຈະຂຶ້ນເປັນ switch error ສີແດງແບບນີ້ເນາະ. ລອງເຮົາເບິ່ງກ່ອນເນາະ ເບິ່ງນຳກັນເນາະ. ກົດ run ປຸບເນາະ ມັນໄດ້ຂຶ້ນມາແລ້ວເນາະ ໄດ້ຕົວນີ້ຂຶ້ນມາແລ້ວ. ແລ້ວເຮົາເບິ່ງໂຟນເດີບັດນີ້ ລອງເບິ່ງໂຟນເດີທີ່ເຮົາເຊບເນາະ ນີ້ເນາະ Test VBA Excel ນີ້ ຄລິກເຂົ້າໄປເນາະ ເຫັນບໍ່ ມັນອ້າງອີງດ້ວຍເລກທີ່ ເຫັນບໍ່ ນີ້ເລກທີ 1 ເນາະ ມັນໄດ້ແລ້ວ. ອັນນີ້ເຮົາສາມາດເປີດເບິ່ງເນາະ ນີ້ ຖ້າວ່າໃນເມື່ອເຮົາຄລິກເຊບເປັນ PDF ແລ້ວ ບໍ່ຢາກໃຫ້ມັນຟ້ອງຕົວນີ້ຂຶ້ນມານີ້ເນາະ ໃຫ້ເຮົາປ່ຽນຕົວນີ້ຄືເກົ່າເນາະ ປ່ຽນຕົວໃດບັດນີ້ ດຽວເດີ ອາຈານເປີດ Excel ເນາະ ຕົວນີ້ນີ້ເນາະ ໃຫ້ເຮົາປ່ຽນບ່ອນນີ້ ນີ້ນະ ໃຫ້ເປັນ false ເນາະ ຈາກ true ໃຫ້ເປັນ false. ສົມມຸດວ່າເຮົາຄລິກເຊບເປັນ PDF ປຸບເນາະ ລະບົບມັນຈະບໍ່ເດ້ງຂຶ້ນມານະ ມັນຈະເຊບໃຫ້ເຮົາເລື້ອຍໆເນາະ. ເຮົາປ່ຽນບ່ອນນີ້ເນາະ ໃຫ້ເປັນ false ເນາະ. ຖ້າວ່າໃນເມື່ອເຮົາເຊບປຸບເນາະ ຢາກໃຫ້ເດ້ງຕົວນີ້ຂຶ້ນມາ ໃຫ້ປ່ຽນເປັນ true ແບບນີ້ເນາະ ຄືກັນກັບອາຈານນີ້ເນາະ. ແລ້ວຕໍ່ໄປເນາະ ສົມມຸດວ່າ ເອົາ ດຽວອາຈານຈະກົດປິດໄປເລີຍຕົວນີ້ເນາະ ມັນແລ້ວແລ້ວ. ແລ້ວຕໍ່ໄປອາຈານຈະກົດເປີດແບບນີ້ເນາະ ເພື່ອເບິ່ງວ່າເຮົາເຊບມັນໄດ້ຫຼືບໍ່ຫັ້ນນະເນາະ. ອາຈານຈະເປີດເປັນສອງໜ້າຈໍເນາະ ເອົາ ແບບນີ້ເນາະ ນີ້ເດີ ເບິ່ງເດີເນາະ ອາຈານຈະເຮັດແບບນີ້ເນາະ ນີ້ເນາະ ອາຈານຈະເຮັດແບບນີ້ເນາະ ໂອເຄເນາະ. ແລ້ວກ່ອນເຮົາຈະເຊບເປັນ PDF ເນາະ ໃຫ້ເຮົາປ່ຽນເລກ number ນີ້ກ່ອນ ຫຼືວ່າເລກທີ່ນີ້ ກົດເລກທີ່ໃບບິນເນາະ ເລກທີ 2 ແລ້ວເຮົາເຊບເປັນໄຟລ໌ PDF ປຸບເນາະ ເຫັນບໍ່ ມັນຈະເດ້ງຕົວນີ້ຂຶ້ນມາ ນີ້ເລກທີ 2 ເນາະ. ດຽວສົມມຸດວ່າເຮົາບໍ່ມັກໃຫ້ເດ້ງຕົວນີ້ຂຶ້ນມາເນາະ ໃຫ້ເຮົາປ່ຽນຕົວນີ້ເນາະ ໃຫ້ເປັນ false ອາຈານຈະກັອບຕົວນີ້ເນາະ copy ເນາະ ອາຈານຈະວາງບ່ອນນີ້ paste ເນາະ ຕົວນີ້ເນາະ ປ່ຽນເນາະ. ແລ້ວເຮົາລອງເບິ່ງບັດນີ້ ສົມມຸດເຮົາບໍ່ຢາກໃຫ້ມັນເດ້ງຫັ້ນນະເນາະ ໂອເຄ ເຮົາລອງເບິ່ງເນາະ ອັນນີ້ບິນທີ 2 ເນາະ ແລ້ວກະເລກທີ່ໃບບິນໃໝ່ເນາະ ເລກທີ 3 ເນາະ ເລກທີ່ໃບບິນທີ 3 ແລ້ວກົດເຊບເປັນ PDF ເນາະ ເບິ່ງເນາະ ເບິ່ງເດີ ເບິ່ງນີ້ເດີ ກົດເຊບເນາະ ເຫັນບໍ່ ມັນຈະເດ້ງນີ້ ເລກທີ 3 ນີ້ເລກທີ 3 ໃບບິນທີ 3 ຫັ້ນນະ ເຫັນບໍ່ ປະຍຸກຈາກໂດຍ ChatGPT ນີ້ໂຄດເນາະ. ແລ້ວປິ່ນປຶບເນາະ ເລກທີ 4 ເນາະ ເບິ່ງບ່ອນນີ້ເນາະ ອາຈານຈະເຊບອີກເນາະ ເຊບເປັນ PDF ເນາະ ເຫັນບໍ່ ໃບບິນທີ 4 ຂຶ້ນມາແລ້ວເນາະ ໂດຍເຮົາອ້າງອີງເຊວວາງຢາ ເຫັນບໍ່ເນາະ. ໂອເຄເນາະ ວິທີການສອນເນາະ ກ່ຽວກັບການເຮັດປຸ່ມນີ້ກໍຈະປະມານນີ້ເນາະ ງ່າຍໆ ແມ່ນບໍ່ ໂດຍທີ່ເຮົາບໍ່ຕ້ອງຂຽນທັງເບິດ ເຮົາປະຍຸກໂຄດແບບນີ້ເນາະ ເນາະ. ແລ້ວອາຈານຈະປະອັນນີ້ນະ ລະບົບໃບບິນຕົວນີ້ຢູ່ທີ່ YouTube ຂອງອາຈານເດີ ທຸກຄົນສາມາດໄປດາວໂຫຼດ ແລ້ວກໍໄປປະຍຸກໃຊ້ເນາະ ຄືກັນກັບຄລິບອາຈານນີ້ກໍໄດ້ເນາະ. ຈັກໜ່ອຍອາຈານຈະແນບລິ້ງລະບົບຕົວນີ້ເນາະ ເປັນໂຄດຕົວນີ້ເນາະ. ສົມມຸດວ່າເຮົາຢາກໃຫ້ລະບົບໃບບິນເຮົາອີກເພີ່ມເຕີມ ເຮົາຈະເຮັດແບບໃດ? ສົມມຸດວ່າເຮົາຢາກຈະກົດເປັນແບບອັນນີ້ບໍ່ ຫຼືວ່າແບບ auto number ບໍ່ ທຸກຄົນສາມາດຂຽນຕື່ມບ່ອນນີ້ລົງໄປເນາະ ແລ້ວກໍປະຍຸກໂຄດຕ່າງໆໄດ້ເນາະ. ສົມມຸດວ່າອາຈານຈະຂຽນຕື່ມເຂົ້າໄປອີກຄຳວ່າ ໂຄດ VBA ເນາະ ສົມມຸດອາຈານຂຽນຕື່ມເນາະ VBA ເນາະ Excel ເນາະ Excel ເຊບເປັນ JPG ເນາະ. ສົມມຸດວ່າເຮົາຢາກເຊບເປັນໄຟລ໌ຮູບພາບກໍໄດ້ນະ ຫຼືເຮົາຈະຂຽນແບບນີ້ເນາະ ແລ້ວກໍກົດເປີດເນາະ ຫຼືວ່າ Enter ກໍໄດ້ເນາະ ແລ້ວລະບົບມັນຈະຊອກໂຄດໃຫ້ເຮົາ ເຫັນບໍ່ ນີ້ນະ ເຫັນບໍ່ ມັນຈະເປັນໂຄດຕົວນີ້ນະ ເຫັນບໍ່ ເຮົາສາມາດປະຍຸກໃຊ້ຄືກັນກັບຄລິບອາຈານສອນວາງຢານີ້ກໍໄດ້ ເຫັນບໍ່ ນີ້ເນາະ ກໍຈະປະມານນີ້ເນາະ. ຂໍຂອບໃຈ.